ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ຍາມແລງໆ 5 ໂມງແລງ ພໍ່ແມ່ພີ່ນ້ອງ. ໂອ້ ແມ່ ຈູດຂີ້ເຫຍື້ອບໍ? ບໍ່ໄດ້ອອກໄປມື້ນີ້ ເສຍຫຍ້າ ວ່າຈະເຮັດນານຜັກ. ສະບາຍດີແມ່ເຖົ້າ. ສະບາຍດີ. ພໍ່ເຖົ້າຄູນໄປອາບນ້ຳບໍ່ຈັກ ພໍ່ເຖົ້າຄູນເນາະ. ໂອ້ ຕັດຟືນແລ້ວມາ ໄດ້ພໍດີລົດບໍ່? ບໍ່ນະ ໄດ້ດອກ. ອໍ ເຄິ່ງໜຶ່ງ ຕັດອີກມື້ອື່ນກໍໄດ້ຊິບໍ່. ພາເມຍເຮົາໄປອັນຫາໝໍ. ເປັນເພິ່ນ ເປັນເມື່ອຍ ພັກຜ່ອນບໍ່ພຽງພໍ ສີດຢາ. ເປັນກັບຕາໂນ ໄດ້ຫຍັງກິນແລງແມ່ເຖົ້າ? ໂອ້ຍ ຂ້ອຍຊິໄປ ເຮົາເກັບຜັກຫັ້ນມາ ຕົ້ມມາໂລດ. ນັ້ນແຫຼະ ເຮົາກໍເສຍຫຍ້າ ເພາະມັນຮົກຫຼາຍ ມາໂລດ ເສຍຫຍ້າ ແລ້ວກໍເລີ່ມປູກຜັກ ເຮັດນານຜັກກ່ອນຈັ່ງນັ້ນ ແລ້ວກໍແປງຮົ້ວໃໝ່. ປູກຢູ່ພຸ້ນລະ ຜັກກະປູກລະມື້. ອໍ ໃຫ້ໄດ້ຜັກອັນຫອມເປເຮົາມີຢູ່ເບຍ. ບໍ່ ຫອມເປຂອງຂ້ອຍກໍເປັນຜັກຫັ້ນກໍ ອໍ ງາມບໍ່? ງາມ ນີ້ຍັງບໍ່ແປະຢູ່ຫັ້ນ. ອໍ ນີ້ແຫຼະ ເອົາໄປ ຂົນໄປ. ຈຳເພາະບໍ່ເຫັນມາມື້ເຊົ້າ ປ່ອຍນ້ຳ ໄດ້ແຕ່ກະປູແມ່ເຖົ້າ ປ່ອຍນ້ຳນາເບົາຕຶງ ປົ່ນກະປູກິນ ແລ້ວກໍແບ່ງເມືອໃຫ້ແມ່ເຖົ້າ ແມ່ເຖົ້າແມ່. ນີ້ເດ້ກະປູເພິ່ນມາ. ໜາວເດ້ແມ່ເຖົ້າເນາະ. ໜາວ ເລີ່ມໜາວແລ້ວ. ແມ່ເມືອເອົາກະປູໃຫ້ແມ່ເຖົ້າ ລົງໃນກະປູຫັ້ນ ມັນໄດ້ເຮົາປົ່ນກິນມື້ເຊົ້າ. ມັນເນາະກະປູ ຈີ່ກໍແຊບນະ ເອົາເກືອໂຮຍ. ມັນມັນເນາະຍາມ. ຈີ່ກໍແຊບແມ່ເຖົ້າ ຈີ່ແລ້ວເຮົາແກະເອົາອອກ ເອົາເກືອໃສ່ແລ້ວກໍຈ້ຳ ແມ່ນ ໃຫ້ໂຕໂນ່ກິນ. ໂອ້ ໃບເຄືອເຂົ້າ ຈີ່ແລ້ວປົ່ນແຫ້ງກໍໄດ້ ປົ່ນແຫ້ງຫຼືປົ່ນນ້ຳກໍໄດ້. ໃບເຄືອເຂົ້າຕິ. ໂອ້ ໜຶ້ງເຂົ້າແລ້ວແລ້ວເນາະ. ແລ້ວ. ໂດຍ ເຮັດຫຍັງມື້ນີ້ ຊ່າງບໍ່ໄດ້ເຮັດຫຍັງຢູ່ເຮືອນ? ບໍ່ໄດ້ເຮັດ. ບໍ່ໄດ້ເຮັດຫຍັງບໍ່ມື້ນີ້? ພັກ ພັກ ມື້ອື່ນບໍ່ໄດ້ເຮັດດອກ ວັນທີດັບ ມື້ນີ້ກໍຍັງບໍ່ໄດ້ຄືນ. ໂອ້ ບໍ່ໄດ້ເຮັດ. ໂດຍ ຈີ່ກະປູຫົກໂຕ. ກະປູກິນແລງ ກະປູໃຫຍ່. ຫົກໂຕກໍພໍໄປປົ່ນ. ໂດຍ. ຄິດວ່ານ້ອງຕຸນນັ້ນບໍ່ໄດ້ໄປພຸ້ນແຫຼະ ຊວນນ້ອງຕຸນກັບສາວແອນນາກອງຟືນ ວ່າຊິກອງຟືນຊ່ອຍ ລະບັກ ບັກ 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 ລະໃຫ້ເຂົາກອງ. ຍັງອັນນັ້ນ ຍັງທັນໄດ້ໄມ້ ໄມ້ເທົ່າລົດດຽວນັ້ນ. ອໍ ໄດ້ອີກຈັກກ້ອນ. ໂດຍ ຢ້ານມີໄມ້ໃຫຍ່ໄມ້ຫຍັງຫັ້ນນະ. ຍັງທັນໄດ້ມີ ພໍໄດ້ເອົາຂຶ້ນຊ່ອຍແມ່ເຖົ້າຫັ້ນລະ. ໂອ້ ຊິສັ່ງໃຫ້ເຂົາຕັດໃຫ້ຊະກ່ອນ. ຈັກສອງລົດ. ໂດຍ ກໍຫາໄມ້ນ້ອຍໄວ້ຖ້າຈັກລົດ. ອໍ ກັບໃຜມື້ເຊົ້ານີ້ແມ່ເຖົ້າ? ຍ່າງໄປບໍ່? ຍ່າງໄປຈົນຮອດ ໄປກົກໝາກມີໝາກມັນຍ່າງ ຖືໝາກມີໄປປູກເດ້. ອໍ ໝາກມີ ໝາກມີຫຍັງແມ່ເຖົ້າ? ໝາກມີອັນ ໜັງ ຫຼືໝາກມີຝາຍ? ໝາກມີໜັງເດ້. ອໍ ຂາຍໄປກິນນັ້ນລະ ປ້າເອີຍມີເພື່ອນຊິໄດ້ກິນ. ໂດຍ ອໍ ໜາວແລ້ວເດ້. ໜາວ. ເຢັນ ຊັກແຫ້ງບໍ່ມື້ນີ້ແມ່ເຖົ້າ? ທາງ ອໍ ຄິດວ່າຕົ້ນຂີ້ໝິ່ນ. ເຈົ້າບໍ່ໄດ້ປູກຫົວສີໄຄບໍ່ ຢູ່ຂ້າງຕູບເຈົ້ານີ້ແມ່ເຖົ້າ? ອໍ ໂດຍ ປູກຫຍັງແດ່ຢູ່ເຮືອນໃໝ່? ໂອ້ ໂດຍ ໂດຍ. ຄ່ອຍຄ່ຳລົງແລງແລ້ວ ແມ່ເຖົ້າມາເຮືອນໃໝ່ເພິ່ນກະບໍ່ຄ່ອຍໄດ້ຢູ່ ທາງເຫັນຫັ້ນເຫັນນີ້. ແມ່ເຖົ້າເພິ່ນທຳຄວາມສະອາດຂ້າງຕູບ. ເຈົ້າເກືອໄກ່ແລ້ວບໍ່? ໂອ້ ໄກ່ແມ່ເຖົ້າຢາກຮຳແລ້ວບໍ່ຈັກ. ເກືອແຫຼະ. ໂອ້ ຫາບໍ່ກ້ອຍໃສ່ນ້ຳບໍ່? ເຮັດຜົງໃນນັ້ນບໍ່ແມ່ເຖົ້າ? ໂອ້ ກ້ອຍໃສ່ນ້ຳ. ໂດຍ. ເອົ້າ ຜັກຂະແຍງ ເຈົ້າເອົາມາປູກບໍ່ແມ່ເຖົ້າ? ເກີດເອງບໍ່? ໂອ້ ຜັກຂະແຍງງາມເດ້ແມ່ເຖົ້າ. ໂອ້ ໄວ້ໃສ່ແກງ. ໂດຍ. ໂດຍ. ໂອ້ ວັນອາທິດ ມື້ນີ້ວັນຈັນນີ້ເຂົາເປີດ ເປີດຈົນຄ່ຳພຸ້ນແຫຼະ ເພາະວ່າມີຄົນຂາຍໃຫ້ເດ້. ບໍ່ປິດ ມີຄົນນັ້ນຂາຍໃຫ້ ເອີ້ນເອົາ ຄ່ຳເຂົາກໍມາຊື້ກັນແມ່ເຖົ້າ. ໄປຊື້ຮ້ານ ກໍຮ້ານເພິ່ນບໍ່ໄດ້ມີວ່າ. ໂອ້ ບຸນເດ້ ເພິ່ນໄປຂາຍເຄື່ອງຢູ່ບຸນໝົດ ບໍ່ມີ ຮ້ານໃດກໍບໍ່ໄດ້ເປີດ ທໍ່ແຕ່ຮ້ານແມ່ເຖົ້າທອງສາ. ຮ້ານແມ່ເຖົ້າທອງສາກໍມີ. ໂອ້ ໂດຍ. ຢູ່ດີມີແຮງເດີແມ່ເຖົ້າເດີ. ເຮົາມາຢາມຖາມຂ່າວແມ່ເຖົ້າກິນເຂົ້າແລງກັບຫຍັງ. ຄັນໄດ້ຫຼາຍກໍຊິແບ່ງໃຫ້ຢູ່ແມ່ເຖົ້າ. ມື້ແລງນີ້ຊິໄປຈອບມາອີກກະປູ ປີ້ງກິນ ຈີ່ກິນ ຈີ່ກິນນະຫອມໃດ໋ແມ່ເຖົ້າ. ເອີ ຍາມນີ້ມັນ ແຊບ ແຊບເດ້ ມັນໆ. ມັນໆ. ຂອງເຮົາປ່ອຍນ້ຳໄຮ່ນານະບ່າວອອກເບິດ. ບໍ່ວ່າຄັນແຫ້ງຄັກແລ້ວ ມື້ອື່ນຈະພາພໍ່ເຖົ້າຄູນໄປງົມ ເອົາແຫລາວໄປກວດເອົາເລີຍ. ແມ່ນລະ. ເອົາແຍງໄປຊ້ອນເອົາເລີຍ ງົມເອົານຳ. ກວາດຢູ່. ໄດ້ກໍແບ່ງຜູ້ເລັກໆຜູ້ນ້ອຍໆກິນ ໝົກປາຊິວກໍແຊບໃນຍາມນີ້. ເອົາ ສະບາຍດີເດີແມ່ເຖົ້າເດີ ມາໃຫ້ກຳລັງໃຈແມ່ເຖົ້າ ໃຫ້ເພິ່ນພັກຜ່ອນ ໃຫ້ເພິ່ນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ. ບ່າວຈຳໝ່ຳກໍເສຍຫຍ້າ. ສະບາຍດີສາວຫຼ້າໃຫຍ່. ໂດຍ ສະບາຍດີ. ເຮັດຫຍັງກິນມື້ນີ້? ແກງກະປູ ແກງກະປູໃສ່ແກງ ໃສ່ບວບ ຖາງມື້ລະໜ້ອຍ. ສະບາຍດີນ້ອງທົງ. ສະບາຍ ນ້ອງສາ. ສະບາຍດີ. ສະບາຍດີ. ພໍ່ເຖົ້າ ສະບາຍດີພໍ່ເຖົ້າ. ຫາກັນໜຶ້ງເຂົ້າ. ເອີ ຫາກັນໜຶ້ງເຂົ້າ. ໂດຍ ຂອດແລ້ວ ໄດ້ກະປູເຮົາ. ໄດ້ກະປູບໍ່? ແມ່ນ. ປາຍັງບໍ່ຖືກບໍ່ປາ? ຍັງ ມັນຢູ່ໃນໄຮ່ນາປານະ. ໂອ້ ຕ້ອງໄດ້ໄປງົມແລ້ວມື້ອື່ນ. ໂອ້ ມັນບໍ່ແຫ້ງຄັກເນາະ. ບໍ່ແຫ້ງຄັກ ຄັນເຮົາບໍ່ເຮັດເປັນຮ່ອງທາງກາງລົງ. ແຫ້ງ ເອີ ແຫ້ງຄັກ. ໄດ້ກະປູ ໄດ້ຫຍັງກິນແລງເຈົ້າ? ກົບເທົ່ານັ້ນແຫຼະ. ໂອ້ ເຂົ້າສຸກກ່ອນ. ເຈົ້າໄປຂວາງຫວ່າງອັນ ຕອນເຮົາເອີ້ນຫາເຈົ້າຫາ. ຂວາງອັນນັ້ນແລ້ວ. ອໍ ຂວາງອັນນັ້ນແຫຼະ ມັນ ເອົາ ເຈົ້າໄປຂວາງໄດ້ຢູ່ບໍ່? ໄດ້ຢູ່ໃນປາກທໍ່ບໍ່? ເອີ ປານ້ອຍ. ເອີ ປາທໍ່ຫັ້ນແຫຼະ. ປົ່ນກິນເອງບໍ່ ຫຼືໃຫ້ນ້ອງສາປົ່ນ? ປົ່ນກິນເອງນີ້. ເອີ ເຂົາ ຊິກັບແລ້ວແມ່ນບໍ່? ເປັນຈິລໍ ບໍ່ໄດ້ເລີຍເຂົາ. ເອີ ພໍ່ເຖົ້າລາວກິນຈິລໍບໍ່ໄດ້ລາວ. ຍຳຍາກ. ໂອ້ ບໍ່ມີແຂ້ວ ຍາກເດ້ພໍ່ເຖົ້າ ຄັນບໍ່ຕຳໝຸ່ນອີ່ຫຼີເນາະ. ມື້ອື່ນ ຟັງເບິ່ງມື້ອື່ນ. ມື້ນີ້ກໍບໍ່ໄດ້ໄປຮອດເຮືອນແມ່ເຖົ້າເລີຍ. ເສຍຫຍ້າເດ້ ເສຍຫຍ້າ. ເສຍຫຍ້າ. ມື້ອື່ນນີ້ກໍແລ້ວແລ້ວນີ້. ເສຍຫຍ້າຢູ່ໃສ? ຂ້າງເຮືອນເດ້ ໜ້າເຮືອນ ຊິປູກຜັກ ຊິເກັບເອົາຂີ້ຫີນໃນຫັ້ນແຫຼະ ມາກໍ່ເປັນແຖວເປັນແຖວ ແລ້ວເອົາ ຫາສ່ວນຂີ້ດິນດຳ ຂີ້ດິນດຳໃນດົງນີ້ແຫຼະ ເອົາມາປູກ. ດິນເຮົາມັນແຂງ ບໍ່ໄດ້. ຈະຊິມາປູກຜັກໃນເຮືອນເຈົ້ານີ້? ແມ່ນ ພໍໄດ້ເກັບກິນນະ. ປູກຜັກແລ້ວກໍຊິຕັດໄມ້ໄຜ່ເຮັດຄາງ ໝາກບວບ ໝາກຖົ່ວ ໝາກແຕງ. ນ້ອງທົງເດ້ຊະ ກິນຈີລໍຫັ້ນແຫຼະ. ແມ່ນ ມື້ນີ້ຊິກິນຈີລໍ. ໄປຂຸດຈີລໍມາໄດ້ປະມານ 20 ປາຍໂຕນີ້ແຫຼະ. ແນ່. ໃຫ້ບໍ່ ໄດ້ແຕ່ຍອດມັນ. ໜໍ່ໄມ້ຢາກເບິດແລ້ວແຫຼະເຮົາວ່າ ເຫຼືອບໍ່ຫຼາຍ. ໜໍ່ແບບໜໍ່ຍາວເລີຍດອກໄດ້ກໍໄດ້. ແໜງບໍ່? ແໜງມັນນັ້ນແຫຼະ. ແໜງມັນຫຼາຍຫຼາຍ. ບໍ່? ທັງແໜງທັງໜໍ່ມັນ ດ້າມສອງໜໍ່ສາມໜໍ່ນະ. ຕົ້ມແຈ່ວປາແດກ. ໜຶ້ງເຂົ້າອຸ່ນກິນມັນ. ອຸ່ນເດີ ມາອຸ່ນ. ໄປຕັດຟືນມື້ນີ້ເຈົ້າກະ? ເອີ ຄວານບັກໄປ. ອໍ ຄອຍບັກໄປ. ອັນນີ້ໄປບໍ່ໄດ້ ເພິ່ນເປັນໄຂ້ຢູ່. ອໍ ມື້ອື່ນນີ້ເງິນເດືອນຊິອອກບໍ່ວະ? ວັນທີ 21 ນະ ມື້ອື່ນນີ້ເນາະ. ແມ່ນ. ໃກ້ແລ້ວ ໃກ້ແລ້ວຊະ. ຄັນມື້ອື່ນນີ້ບໍ່ອອກກະອີກປະມານ ວັນຈັນ. ຈັກມື້ວະ? ມັນວັນທີ 26 ຄັນວ່າບໍ່ອອກມື້ວັນທີ 21 ນະ. ທີ 26 ບໍ່ແມ່ນຖືກວັນເສົາບໍ່? ວັນອາທິດບໍ່? ກໍບໍ່ຮູ້ຄືກັນແມ່ນ. ຫາອອກບໍ່ແຫຼະ ຖືກວັນເສົາອາທິດກະ? ໂອ້ ຕ້ອງເປັນວັນຈັນບໍ່? ອ້າຍວ່າວັນຈັນພຸ້ນ. ວັນຈັນໜ້າພຸ້ນ. ແມ່ນ ອົດເອົາ. ສະບາຍດີນ້ອງແອນນາ. ໂອ້ ໄດ້ຫຍັງກິນແລງເຈົ້າ? ໂດຍ. ເຈົ້າ ແກງປາດຸກ. ແກງປາດຸກ. ໂອ້ ໂດຍ. ມື້ນີ້ຫາໄປ ອອກບ້ານໃໝ່ບໍ່? ມື້ນີ້ໄປດິນໃໝ່. ອໍ ພີ່ຕຸນ ກັບພີ່ຕຸນໄປຕັດໄມ້ ໄປຕັດຟືນ ຕັດຟືນ. ໄດ້ພໍລົດແລ້ວບໍ່? ຍັງ ຍັງ ມື້ອື່ນໄປອີກ ມື້ອື່ນໄປອີກ. ໂດຍ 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 ເອົາ ສາວແອນນາເພິ່ນກະໄປຕັດຟືນ ມາເປັນກຳລັງໃຈໃຫ້ພໍ່ເຖົ້າຄູນຄືເກົ່າ ພໍ່ແມ່ພີ່ນ້ອງ. ອໍ ພໍ່ເຖົ້າຊິຕົ້ມກົບເດີມື້ນີ້. ໄດ້ເທື່ອລະໂຕ ໄດ້ເທື່ອລະໂຕບໍ່? ກົບ ກົບບໍ່ຫຼືປາ? ກົບນັ້ນ. ໂອ້ ປານ້ອຍ ໂດຍ. ໂອ້ ບໍ່ໃຫຍ່ໄດ໋. ໂດຍ ໂດຍ ກັບຕົ້ມປາເນາະ ປານີ້ ປາຊິວນີ້ນະ ປາຂາວ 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 ມັນລັກໄດ໋. ລັກບໍ່? ໂອ້ ມັນຂວາງແລ້ວກໍມັນ ເຂົ້າໃນ ຫຼີເຂົ້າໃນ ບໍ່ໄດ້ດອກ. ໂດຍ ກະປູກໍບໍ່ໄດ້ບໍ່ພໍ່ເຖົ້າ? ກະປູກໍບໍ່ໄດ້. ໂອ້ ໄດ້ນະ ໄດ້ນ້ອຍ ໂດຍ ໂດຍ. ໂອ້ ໂຕລັກແລ້ວ ເຂົ້າພື້ນໝົດ. ເຂົ້າພື້ນອັນນັ້ນແຫຼະ. ຂວ້າງກໍຊິໄດ້ແຕ່ບາດທຳອິດ ບາດທຳອິດນັ້ນແຫຼະ ມາແລ້ວກໍເຂົ້າພຸ້ນໝົດແລ້ວກໍແລ້ວບາດນີ້. ໂດຍ ຂວ້າງຫຍັບລົງ ຫຍັບລົງ. ໂດຍ ມາແວ່ຫາພໍ່ເຖົ້າຄູນຄືເກົ່າ ມາໃຫ້ກຳລັງໃຈພໍ່ເຖົ້າເພິ່ນ ເພິ່ນກຳລັງຊິຕົ້ມປົ່ນກົບ. ກົບ ກົບມືດອກ. ໂດຍ ມີຫຍັງກໍ ກົບນ້ອຍ ມີຫຍັງກໍກິນໄປເນາະພໍ່ເຖົ້າ. ໄດ້ປູໄດ້ປາຫຍັງກໍກິນໄປ. ແລ້ວນີ້ນະ. ຜູ້ດຽວມັນສຳບາຍ ກົບຕົວນີ້ກໍ ອີ່ມແລ້ວ ໄດ້ ຄືຫຼາຍຄົນ ຫຼາຍຄົນພັດປາຈະບໍ່ໃສ່. ໂດຍ ໃສ່ເອົາ ໝໍ້ກໍພໍດີໂລດໄດ໋. ໝໍ້ກໍພໍດີ ໝໍ້ນ້ອຍ ໝໍ້ຫູດຽວ. ຝາກເປັນກຳລັງໃຈພໍ່ເຖົ້າຄູນນີ້ເດີ ພໍ່ແມ່ FC ບ່າວຈຳມ່ຳກະມີແຕ່ສົ່ງກຳລັງໃຈໃຫ້ພໍ່ເຖົ້າຄູນມາຢ້ຽມມາຢາມຄືເກົ່າ ບ້ານໃກ້ເຮືອນຄຽງ. ຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈຳມ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈຳມ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ໄປໃສມາໃສກໍຂໍໃຫ້ແຄ້ວຄາດປອດໄພ. ມາຮອດນີ້ຝາກຊ່ອງບ່າວຈຳມ່ຳແດ່ເດີ ພໍ່ແມ່ FC ທຸກທ່ານ, ຝາກເປັນກຳລັງໃຈຄອບຄົວບ່າວຈຳມ່ຳ, ກົດຕິດຕາມ, ກົດໄລ ກົດແຊ, ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈຳມ່ຳ. ບ່າວຈຳມ່ຳກັບພໍ່ເຖົ້າຄູນກໍຊິຂໍໂຕລາພໍ່ແມ່ພີ່ນ້ອງໄປກ່ອນເດີ. ສະບາຍດີເດີພໍ່ເຖົ້າ, ຢູ່ດີມີແຮງເດີ. ເອົາ ມາໃຫ້ກຳລັງໃຈພໍ່ເຖົ້າ ໃຫ້ເພິ່ນເຮັດຢູ່ເຮັດກິນພັກຜ່ອນ. ໂດຍ ກາງເວັນນີ້ຄືລົມໆ ຫາຄ່ຳມາພັດໄຄແບບຢາກເຢັນໆນະ ໝອກຄືຢາກລົງ. ລົມຮ້ອນປານໃດ. ໂດຍ ລົມແທ້ລົມວ່າກາງເວັນ 2-3 ໂມງ. ພະຍາງເປັນເພິ່ງເພິ່ງເລັງ. ໂດຍ. ຕົ້ນໄມ້ກໍຄືມັນ ເຂົາຕັດແຕ່ກ່ອນ ເຂົາມັນໄດ້ຈັກກໍຄືແຕ່ກ່ອນ. ອໍ ໂດຍ. ຕົ້ນໄມ້ນັ້ນ. ໂດຍ. ເຮົາກໍເມືອກ່ອນເດີພໍ່ເຖົ້າເດີ. ດີໆ. ໂດຍ ໂດຍ.